10 ພຶດຕິກຳທີ່ນັກເທຣດມືໃໝ່ມັກເຮັດຜິດພາດຫຼາຍທີ່ສຸດ. ໂອເວີເທຣດ, ຢາກລວຍໃຫ້ໄວ, ຢາກລວຍແບບພາຍໃນຂ້າມຄືນ, ລວຍແບບພິບຕາ. ອັນນີ້ແຫຼະເປັນຂໍ້ເສຍທີ່ມືໃໝ່ມັກເຮັດກັນຫຼາຍທີ່ສຸດ. ສອງ ເວລາເທຣດເນີ້ຍບໍ່ມີເປົ້າສະຕັອບລອສຂອງຕົວເອງເລີຍ, ມີທຶນເທົ່າໃດເຕີມມາເທົ່າໃດກໍຕ້ອງລ້າງພອດເທົ່ານັ້ນຈັ່ງຊິຢຸດ. ອັນນີ້ແຫຼະເປັນຂໍ້ຜິດພາດ. ສາມ ອາການໂຟໂມ, ອາການຢ້ານຕົກລົດ, ອາການຢ້ານແບບເຮົາເຂົ້າເທຣດບໍ່ທັນ, ຟ້າວເຮັດນູ້ນເຮັດນີ້ຢູ່ກໍຟ້າວເນາະ, ຢ້ານຕົກລົດ, ອັນນີ້ແຫຼະ. ອາການທີສີ່ກໍຄືການຣີເວັນ ຫຼືວ່າການຢາກເອົາຄືນ, ແບບເວລາຂາດທຶນໄປ 5 ຫຼຽນ 10 ດອນ, 5 ດອນ 10 ດອນເນີ້ຍ ຢາກໃຫ້ມັນກັບມາເປັນບວກ, ຢາກໃຫ້ມັນກັບມາເປັນຟ້າ, ເສຍນິດໜຶ່ງກໍບໍ່ໄດ້, ຢາກເອົາຄືນຕອນນັ້ນ ວິນາທີນັ້ນເທົ່ານັ້ນ ອີກໄດ໋ພຸ້ນນະ. ອັນນັ້ນແຫຼະເຮັດໃຫ້ພວກເຈົ້າພອດແຕກມານັບຕໍ່ນັບແລ້ວ. ຫ້າ ການທີ່ວ່າເວລາຕັ້ງເປົ້າສະຕັອບລອສໄວ້ລະ ມີທຶນຢູ່ 100 ດອນເນີ້ຍ ກະວ່າພັກຢູ່ 20 ດອນເສຍລະຊິພັກ, ແຕ່ສຸດທ້າຍເປັນແນວໃດ? ຈົກອອກມາ ຈົກອອກມາເນາະ, ເອົາອອກມາເທຣດອີກ 20 30 40 50 ບາດນີ້ໝົດເນາະ. ອັນນີ້ແຫຼະ. ຫົກນີ້ກໍຄືການທີ່ເຮົາເພິ່ງພາອິນດິເຄເຕີຫຼາຍອັນເກີນໄປເນາະ. ບາງຄັ້ງນີ້ ບາງຄົນນີ້ຂ້ອຍເຫັນນີ້ໃຊ້ອິນດິເຄເຕີເປັນຫົກເຈັດອັນພຸ້ນນະ, ຫຼາຍຕາ ຮອມເຫັນຈໍກໍແທບຊິເບິ່ງບໍ່ເຫັນລະ. ເພາະສະນັ້ນເນີ້ຍ ໃຊ້ຕົວໃດຕົວໜຶ່ງໃຫ້ມັນຖະໜັດເລີຍເນາະ ອິນດິເຄເຕີນີ້ນະ. ເຈັດ TP ຕາມເປົ້າລະ ບໍ່ຮູ້ພັກ ບໍ່ຮູ້ພໍຈັກເທື່ອເນາະ, ກຳໄລແລ້ວຢາກໄດ້ອີກ ຢາກໄດ້ແລ້ວຢາກໄດ້ອີກເນາະ, ສຸດທ້າຍກະເປັນແນວໃດ? ໄດ້ສົ່ງເງິນຄືນຕະຫຼາດເນາະ. ອັນນີ້ແຫຼະຄວາມໂລບຂອງຄົນເຮົາເນາະ, ບໍ່ໂລບມັນເປັນໄປໄດ້ບໍ່? ເປັນໄປບໍ່ໄດ້ຢູ່ແລ້ວ, ແຕ່ໂລບຫຼາຍເກີນໄປມັນກໍບໍ່ດີ. ບໍ່ມີແຜນໃນການເທຣດເນາະ, ບໍ່ມີແຜນໃນການເທຣດທີ່ມັນຊັດເຈນເລີຍວ່າເຮົາຊິເທຣດແນວໃດ, ເຮົາເປັນສາຍແນວໃດ, ຊິເທຣດແນວໃດ, ສະກັລປິ້ງ, ສະໄນເປີ, ເຮົາຊິເທຣດແນວໃດເນາະ, ບໍ່ໄດ້ມີແຜນການຊັດເຈນເລີຍ. ຊື້ກັບຂາຍເນາະ ໃຊ້ໃຈລ້ວນໆ, ອັນນີ້ແຫຼະຜິດພາດຫຼາຍທີ່ສຸດ. ເກົ້ານີ້ກໍຄືການທີ່ເຮົາເນີ້ຍບໍ່ໄດ້ເພິ່ງພາຕົວເອງໃນການເທຣດເລີຍເນາະ, ໃຊ້ແຕ່ຕາມຄົນອື່ນ. ອັນນີ້ແຫຼະມັນກໍມີຂໍ້ເສຍໃດ໋, ເພາະວ່າເຮົາຈະບໍ່ໄດ້ຮູ້ເລີຍວ່າການຂາດທຶນເນີ້ຍ ຂາດທຶນຍ້ອນຫຍັງ, ເຮົາກຳໄລເນີ້ຍກຳໄລຍ້ອນຫຍັງເນາະ, ເຮົາຈະບໍ່ໄດ້ປະສົບການຈາກຕົງນີ້ເລີຍ. ແລະກະຂໍ້ທີ 10 ຂໍ້ສຸດທ້າຍນີ້ກໍຄືຫຼາຍໆຄົນບໍ່ໄດ້ມີການເຮັດ Trading Journal ຫຼືວ່າການຈົດບັນທຶກປະຫວັດການເທຣດຂອງຕົວເອງວ່າເວລາເທຣດນີ້ບາງຄົນຫົວຮ້ອນ, ອາລົມຮ້ອນ, ໃຈຮ້ອນ, ຂໍ້ເສຍມັນເປັນແນວໃດ? ມັກສວນເທຣນ, ມັກດັກຕະຫຼາດ, ມັກຕະຫຼາດເປັນເທຣນກໍມັກດັກຂາຍ ຂາຍ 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 ຂາຍຢູ່ຫັ້ນແຫຼະ, ບໍ່ມີການຈົດບັນທຶກ ກໍເລີຍເຮັດໃຫ້ເຮົາເນີ້ຍບໍ່ເຕີບໂຕໃນການເທຣດຈັກເທື່ອ. ແລະພວກນີ້ແຫຼະກໍຄືເນາະ ຂໍ້ຜິດພາດທີ່ນັກເທຣດມືໃໝ່ມັກເຮັດຜິດພາດກັນຫຼາຍທີ່ສຸດເນາະ 10 ຫົວຂໍ້. ແຕ່ລະຄົນເດມີຂໍ້ຜິດພາດຫຍັງແດ່ບໍ່ໃນຫົວຂໍ້ພວກນີ້? ຖ້າຜິດພາດຕົວໃດຄອມເມັນມາໃຫ້ເບິ່ງແດ່.